ກະຊວງການເງິນ ແລະ ບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ ໄດ້ລົງນາມເຊັນສັນຍາສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ຢູ່ດ່ານສາກົນ ແລະ ສະຖານີລົດໄຟ. ວັນທີ 3 ທັນວາ 2025 ໄດ້ມີພິທີລົງນາມເຊັນສັນຍາສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ຢູ່ດ່ານສາກົນ ແລະ ສະຖານີລົດໄຟ ລະຫວ່າງກະຊວງການເງິນ ແລະ ບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ. ຕາງໜ້າລັດຖະບານລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ຕາງໜ້າບໍລິສັດລົງນາມໂດຍທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ, ໂດຍມີທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຄະນະຫ້ອງການກະຊວງການເງິນ ແລະ ຄະນະກົມກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນພິທີ, ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ຂຶ້ນຜ່ານບົດລາຍງານຫຍໍ້ກ່ຽວກັບຄວາມເປັນມາຂອງໂຄງການສ້າງຕັ້ງຫ້ອງກວດວິໄຈ ແລະ ການຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ. ຜ່ານມາເຫັນວ່າການຄຸ້ມຄອງກວດກາຢັ້ງຢືນຄຸນນະພາບ ແລະ ມາດຕະຖານການສົ່ງອອກແຮ່ທາດຍັງບໍ່ທັນຮັດກຸມ, ການຄຸ້ມຄອງການເກັບກຳຂໍ້ມູນການສົ່ງອອກແຮ່ທາດແຕ່ລະຊະນິດຍັງບໍ່ທັນລວມສູນ ແລະ ຍັງບໍ່ທັນມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໃນການຄຸ້ມຄອງວຽກງານດັ່ງກ່າວ ຢູ່ປາຍທາງດ່ານສາກົນ, ດ່ານພາສີສາກົນ ແລະ ຈຸດສະຖານີລົດໄຟ. ປັດຈຸບັນ, ການກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນສົ່ງອອກໄດ້ຈັດຕັ້ງປະຕິບັດພຽງແຕ່ຢູ່ຕົ້ນທາງ ຫຼື ຢູ່ປາກບໍ່ເທົ່ານັ້ນ ແລະ ຍັງບໍ່ມີການກວດກາວິໄຈຄຸນນະພາບແຮ່ທາດຄືນຢູ່ປາຍທາງກ່ອນມີການສົ່ງອອກ, ເຊິ່ງອາດຈະເຮັດໃຫ້ເກີດມີຄວາມສ່ຽງໃນດ້ານການລັກລອບຂ່ຽນຖ່າຍ ຫຼື ປະສົມແຮ່ທີ່ມີລາຄາແພງມານຳ ແລະ ເຮັດໃຫ້ລັດຖະບານເສຍຜົນປະໂຫຍດຈາກການສົ່ງອອກແຮ່ທາດດັ່ງກ່າວ. ສະນັ້ນ, ການສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກປະຈຳຢູ່ດ່ານສາກົນ ແລະ ສະຖານີລົດໄຟ ຈຶ່ງມີຄວາມຈຳເປັນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແນໃສ່ສ້າງຄວາມເຂັ້ມແຂງດ້ວຍຕົນເອງ ໃນການກວດກາວິໄຈ ແລະ ຢັ້ງຢືນແຮ່ທາດ ແລະ ແຮ່ຫາຍາກອື່ນໆ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປະກອບສ່ວນເຂົ້າໃນວຽກງານການຄຸ້ມຄອງ ແລະ ສົ່ງອອກຜະລິດຕະພັນແຮ່ທາດ, ເຊິ່ງບໍ່ພຽງແຕ່ຮັບປະກັນຄວາມຖືກຕ້ອງໃນການສົ່ງອອກແຮ່ທາດເທົ່ານັ້ນ, ແຕ່ຍັງຮັບປະກັນຄວາມໂປ່ງໃສຂອງການຢັ້ງຢືນການກວດສອບວິໄຈແຮ່ທາດຢູ່ປາຍທາງໃຫ້ມີປະສິດທິພາບ ແລະ ປະສິດທິຜົນ, ດ້ວຍການນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຂົ້າໃນການປະຕິບັດວຽກງານດັ່ງກ່າວ ເພື່ອຮັບປະກັນໃຫ້ລັດຖະບານໄດ້ຮັບຜົນປະໂຫຍດສູງສຸດຈາກການເກັບລາຍຮັບເຂົ້າງົບປະມານ.